ເປັນໃດນ້ອງຊາຍ ມັກບໍ່ສີນີ້? ມັກ. ສີແດງແທງ ຫົວໃຈ. ສີແດງແທງຫົວໃຈ. ຢ່າເພິ່ງໄປແກະມັນເວີຍ ນ້ຳຊິເຂົ້າມັນເນາະ. ບໍ່ເປັນຫຍັງ ເຂົາທາສີແລ້ວເນາະ. ຄັນເຂົາ ໂອ້ ທົນນ້ຳທົນແດດນະ. ທົນແດດທົນນ້ຳ. ບໍ່ ມັນບໍ່ທົນໄຟເດ້ນ້ອງ ຢ່າເອົາມາລອງເດ້ເນາະ ຈະຢ່າເດ້. ມີແຮງເດີ FC ທຸກຄົນ ແລ້ວກໍປ້າລຸງທຸກຄົນ ສາທຸ. ເນາະ ເອົາເນາະ ມື້ນີ້ເຮົາກໍຊິເດີນທາງເຂົ້າຕາໜ່າງ ແຕ່ນ້ອງຊອນເພິ່ນວ່າເພິ່ນຄືຊິບໍ່ໄດ້ໄປເດ້. ພາບເກົ່າພາບເດີມເນາະ ເພີ່ມເຕີມຄືລໍຖ້າແຜ່ນເຊີລ່າພີ່ນ້ອງເນາະ. ທາງລຸງຈັນເພິ່ນກໍຍັງສັ່ງແຜ່ນເຊີລ່າຢູ່ເນາະ ຕອນນີ້ກໍອອກໄປຊື້ເຂົ້າຊື້ນ້ຳເນາະ ເນາະ ຢູ່ທາງບ້ານນ້ອງຊອນຄືເກົ່າພີ່ນ້ອງເນາະ. ມື້ນີ້ກໍ ໂອ້ ຄວັນໄຟລຸກກົວໆຢູ່ທາງນັ້ນກໍໄດ້. ມື້ນີ້ກໍບອກໃຫ້ນ້ອງຊອນເພິ່ນຖ້າຢູ່ເຮືອນວ່າ ທາງລຸງເພິ່ນຊິສັ່ງໄມ້ເຊີລ່າເຂົ້າມາໃຫ້ ຢ້ານບໍ່ມີຄົນຢູ່ເນາະ. ໂອ້ ແດດ ແດດມື້ນີ້ພີ່ນ້ອງເນາະ ເປັນຈັ່ງໃດເນາະ ທັງແມ່ນ້ອງອິນເຕີເນາະ ທັງປ້າທັງລຸງຢູ່ບ້ານດຳນາຕາກແດດແລ້ວມື້ນີ້ພີ່ນ້ອງເນາະ. ຢູ່ບ້ານຝົນຕົກກໍໄຄແດ່ຢູ່ດອກພີ່ນ້ອງເນາະ ຄັນວ່າຝົນຕົກ ຢ້ານແຕ່ຝົນບໍ່ຕົກ ແດດປານນີ້ນີ້ ປາໂທ້ເນາະ ບໍ່ໄຫວແຫຼະພີ່ນ້ອງເນາະ ແດດໄໝ້ອີ່ຫຼີ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເດີພີ່ນ້ອງເນາະ. ມື້ນີ້ກໍຢູ່ທາງບ້ານນ້ອງຊອນອີກຄືເກົ່າເນາະ ລໍຖ້າໄມ້ເຊີລ່າເພິ່ນກ່ອນເນາະ ເພິ່ນເຮັດອີ່ສັງຢູ່ທາງນັ້ນ. ສະບາຍດີນ້ອງຊາຍ ຕິດໝາກລະເບີດຢູ່ຈັກບາດຫະ? ໂອ້ຍ ເນາະ ມື້ຄືນນີ້ມາຫາຄ່ຳໂພດເນາະ. ໂດຍ. ທາງນ້ອງເພິ່ນກໍມາແຕ່ປ່າມັນພີ່ນ້ອງເນາະ ເລີຍຄ່ຳມືດແດ່ເນາະ. ອັນສັງກະສີລອງນ້ຳນີ້ ປ້າລຸງເພິ່ນວ່າຕ້ອງເອົາທາງແດງມັນຂຶ້ນ. ໂດຍ. ທາງຂາວນີ້ມັນບໍ່ແມ່ນເພິ່ນວ່າເນາະ. ໂດຍ. ຕ້ອງເອົາທາງສີແດງມັນຂຶ້ນເດີນ້ອງເດີ. ແລະຜູ້ບ່າວເນາະ ຜູ້ບ່າວກໍນັ່ງຄອຍທາງ. ຜູ້ສາວເຂົ້າມາແວ່ແລ້ວບໍ່ນ້ອງ? ຍັງບໍ່ມີ. ບໍ່ມີຜູ້ສາວ. ບໍ່ມີຜູ້ສາວ. ແລ້ວການກິນເຂົ້າກິນນ້ຳຫຼືບໍ່? ກິນແລ້ວ. ໄດ້ຫຍັງກິນເຂົ້າຊະ? ກິນນັ້ນນະ ກິນຫົວໝູນະ. ໝູມື້ຄືນນີ້ເນາະ. ວ່າຢູ່ໃນຕາລາງເຮືອນນ້ອງຊອນນີ້ເຢັນເດ້ພີ່ນ້ອງເນາະ. ມື້ນີ້ບໍ່ໄດ້ໄປໃສເນາະ ໃຫ້ນ້ອງເພິ່ນຖ້າອັນ ທີມສົ່ງໄມ້ເຊີລ່າມາເນາະ 55 ແຜ່ນເນາະ ລໍຖ້າຈັກໜ່ອຍພີ່ນ້ອງເນາະ ທາງລຸງເພິ່ນຍັງໄປສັ່ງຢູ່. ເຮົາກໍບໍ່ໃຫ້ເປັນການເສຍເວລາ ກໍນັ່ງໂອ້ນັ່ງລົມນຳນ້ອງຊອນເພິ່ນຖ້າເນາະ. ໃຊ້ອັນທີ່ຢູ່ທີ່ນອນສະອາດຮຽບຮ້ອຍດີບໍ່ມື້ນີ້? ສະອາດຮຽບຮ້ອຍຂະໜາດແລ້ວ. ສ່ຳນັ້ນເລີຍເນາະ. ໃຊ້ພາໄປເບິ່ງຢູ່ຫາ ແມ່ນອັນນີ້ບໍ່ ຕົວະບໍ່ຈັກ ກັນຊິຫົວເນາະ. ຕ້ອງເກັບໄວ້ມ້ຽນດີໆ ໄດ້ນັ້ນນະນ້ອງເອີຍເນາະ. ໂດຍ. ເພາະວ່າເຮົາເປັນຜູ້ບ່າວຕ້ອງຮູ້ຈັກຮັກສາຄວາມສະອາດ ຄວາມຮຽບຮ້ອຍ. ຈັກຊິຮັກສາແນວໃດ? ໂອ້ຍ ກໍສ່ຳນີ້ແລ້ວນີ້ ສະອາດກໍຄືເກົ່າແຫຼະ ເນາະ. ນີ້ເດີ ກໍສ່ຳນີ້ແຫຼະເນາະ ເອົາສ່ຳໃດຊັ້ນ ກໍມີສ່ຳນີ້ເນາະ ມີຕູ້ເສື້ອຜ້າກໍໄຄແດ່ຢູ່ດອກ. ໂອ້ ຄືບໍ່ເປີດອອກປະຕູນີ້ ເປີດງ່າຍຢູ່ບໍ່? ເປີດຢູ່ນ້ອງຊອນ. ອໍ ໂຕ ເປີດມືດຽວບໍ່ໄດ້ເນາະ. ຢ້ຽມ ແນະ ເປີດອອກໂລດ ມັນເຢັນໆ ລົມພັດ. ໂອ້ ນີ້ທາງນີ້ລົມເຂົ້າດີພີ່ນ້ອງເນາະ. ຕົ້ນຂາມໃຫຍ່ ອໍ ໂຕ ເນາະ. ມື້ຍັງບໍ່ໄດ້ພາຜູ້ສາວເຂົ້າມາເບິ່ງຫ້ອງບໍ່? ບໍ່ຮູ້ ບໍ່ໄດ້ເຄີຍພາໃຜ. ເຢັນເດີ ເຕືອນນະນີ້ເນາະ. ເຈົ້າຕ້ອງເອົາແມວມາລ້ຽງເດີບັດນີ້. ໂດຍ. ສົມມຸດໄປຫາຜູ້ສາວກໍຫ້ອງອ້າຍມີແມວໄດ໋ຊິ ສາວຢາກເບິ່ງບໍ່ແມວຊິ ເວົ້ານົວຫົວມ່ວນຊິເດີພີ່ນ້ອງເນາະ. ໂຕ ເນາະ ບໍ່ແມ່ນມາແລ້ວບໍ່ຫັ້ນ? ບໍ່ແມ່ນເນາະ. ໂອ້ຍ ແດດອີ່ຫຼີພີ່ນ້ອງເນາະ. ອັນນີ້ນ້ອງຊອນຕ້ອງພິກທາງ ພິກບໍ່? ອ້າຍຊິພາພິກໄປ. ຕ້ອງພິກທາງແດງມັນຂຶ້ນແນ່ນອນເນາະ. ໂດຍ. ເພາະວ່າທາງນີ້ຖ້າເຮົາຢ້ານມັນຂຶ້ນສະໜິມຫັ້ນນະ ທາງແດງ ເພາະວ່າມັນເປັນທາງສູ້ແດດຢູ່ແລ້ວເນາະ. ປັບ ໃສ ມັນຕ້ອງປີ້ນພຸ້ນເດ້. ລົດຫຍັງ? ໄດ້ບໍ່? ລົດ ແຜ່ນໄມ້ສະຫຼາ. ໃສ? ໂອ້ຍ ມາແລ້ວຕົວນັ້ນ ບ້ານສະແລວ 55 ແຜ່ນບໍ່? ອໍ ລໍຖ້າຈັກໜ່ອຍ. ໄປໜ້ອຍເນາະ ໄມ້ເຊີລ່າກໍມາແລ້ວ. ລະວັງເດີ ບາດມືໄດ໋. ແບບນີ້ບໍ່? ອັນໃດກໍ ບ້ານສະແລວເດ້. ໂດຍ ເຈົ້າມາແຕ່ເຊໂປນພຸ້ນບໍ່? ອໍ ແຕ່ແມ່ນແຫຼະ ໂທຫາລຸງຈັນແລ້ວບໍ່? ເດັບ ຈັກໜ່ອຍເພິ່ນເຂົ້າມາ. ອັນນີ້ແຫຼະ ບ້ານສະແລວແລ້ວນີ້ຮະ 55 ແຜ່ນບໍ່? 50 ບໍ່? ເອີ ແມ່ນແຫຼະ. ລອງໂທຫາທາງລຸງຈັນເພິ່ນເບິ່ງຢູ່ຫະ ລອງໂທຫາທາງລຸງຈັນເພິ່ນເບິ່ງຢູ່ຫະ. ໂດຍ ໂດຍ ລໍຖ້າເພິ່ນຈັກໜ່ອຍກໍໄດ້ຄັນຊັ້ນ. ຮະ? ໂດຍ ຊິປ່ຽນຝາເຊີລ່າໃໝ່ໃຫ້ນ້ອງເພິ່ນ ຫາກະມຸງຫຼັງຄາແລ້ວເນາະ. ໃສ່ນ້ອງມາມັດແມ. ຕົ້ມຫຼັງຄາແລ້ວ. ມື້ແລງນີ້ຝົນຕົກໄດ໋ນີ້ຫະ. ເພາະວ່າຮ້ອນແດດຊະຂະໜາດນີ້ພີ່ນ້ອງເນາະ. ຝົນຕົກກໍຍັງດີ. ກະເຕົາ ກະເຕົາລື ແມ່ນບໍ່? ເອົາ ໄດ້ ຖອຍຫຼັງກໍໄດ້ເນາະ ເອົາໜ້າແລ່ນໄປພຸ້ນ ແລ້ວກໍຖອຍຫຼັງຂຶ້ນນີ້ກໍໄດ້ ຄັນຢາກສະບາຍແດ່ກໍໄດ້. ເອົາອັນທາງໜ້າແລ່ນລົງໄປຫັ້ນນະ ແລ້ວກໍເອົາຫົວຊັດໄປທາງຕົ້ນເສົາໄຟ ແລ້ວກໍຖອຍດາກຂຶ້ນມານີ້ກໍໄດ້ ສຸດແລ້ວແຕ່ວ່າຜູ້ຂັບສະບາຍດອກເນາະ. ຄັນຢາກຮົ່ມຫັ້ນໃດ ຄັນວ່າເຈົ້າຖອຍດາກຂຶ້ນມາຮອດຕົວນີ້ນີ້ ແລ້ວຊິແດດໄດ້ບາດນີ້ເນາະ. ເອົາ ໄມ້ເຊີລ່າກໍມາແລ້ວພີ່ນ້ອງເນາະ ມີແຕ່ລໍຖ້າທາງລຸງເພິ່ນເຂົ້າມາ ເພິ່ນຍັງໄປຊື້ເຂົ້າຢູ່ເນາະ. ເນຍ ບັດແລ້ວຝົນຕົກຈັ່ງແປງເອົາໃໝ່ເນາະນ້ອງເນາະ. ໂດຍ. ໃຜເຮັດໃຫ້ອັນນີ້? ເຮັດເອງແຫຼະ. ໂອ້ ເອີ ອາກູ ບຸ້ມເບິດໄມ້ລະເຈົ້າວ່າ. ມັນຕ່ຳໂພດ ເລີຍຕ່ຳ. ເອີ ເນາະ ຄຽດເດ້ຂ້ອຍ. ມາແລ້ວບາດນີ້ ປູນ ເອີບ ໂອ້ ເອົາຂຶ້ນອີກ ໂອ້ ໂດຍ ອັນ ເອົາຫົວແລ່ນເຂົ້າເລີຍກໍໄດ້ອ້າຍ ເອົາຫົວແລ່ນເຂົ້າເລີຍກໍໄດ້ ມັນຈັ່ງສະບາຍ ມັນຈັ່ງໄດ້ ຄົນລົງບ່ອນມັນຮົ່ມແດ່. ລົງປະຫັ້ນກໍໄດ້ເນາະ. ໃສ? ປະຢູ່ຫັ້ນກໍໄດ້ເນາະ. ປະບໍ່ໄດ້ແລ້ວ ຕ້ອງເອົາເຂົ້ານີ້ແຫຼະ. ນ້ອງຊອນໄປຫາໄມ້ມາໄປ ໄມ້ໜ້າສາມຈັກສາມເສັ້ນ ເອົາມາວາງກາດລອງບໍ່ໃຫ້ມັນຖືກດິນຫັ້ນນະ. ຖືກດິນໄດ້ຢູ່ບໍ່? ໂອ້ຍ ປວກບໍ່ກິນກໍຢ້ານມັນຝົນຕົກແລ້ວມັນຊິ ສີມັນຊິເປື້ອນເນາະ. ເອົາອັນເດັດນີ້ກໍຢາກໃຫ້ມັນງາມແດ່ແຫຼະເນາະ ນ້ອງຊອນເນາະ. ໂດຍ. ເອົ້າ ນີ້ໄມ້ຂອງບໍ່ໃກ້ ບໍ່ໄກ ໃກ້ໜຶ່ງ ໄປ. ເອົາຍັງອີກໂຕໜຶ່ງ ສອງໂຕ. ໃຫ້ຖືໄປໃຫ້. ໂອ້ ໜັກແທ້ໄມ້ນີ້ ປາດ ໄມ້ແຂງນີ້ເນາະ. ເອົາໄວ້ເທິງນີ້ໄດ້ບໍ່? ບໍ່ສຸດ. ບໍ່ແລ້ວນີ້ ເທິງນີ້ນະນີ້ ກາດຍາວໄປນີ້ນີ້ ຍາມມັນຖືກນ້ຳເດ້ ຝົນຊິຕົກບໍ່ຈັກມື້ແລງນີ້ ຢ້ານຊ່າງເພິ່ນມາເຮັດມື້ອື່ນມື້ຮືນະເນາະ. ແລ່ນລົງນີ້ໄດ້ບໍ່? ໄດ້ ແລ່ນລົງເລີຍໄດ້ ລົດເພິ່ນເອົາລົງມາສີ່ຫ້າຄັນເລີຍໄດ້ ແລ່ນລົງເລີຍໂລດ. ແລ້ວນ້ອງຊອນອາດຈະໃຫ້ໄວ້ຢູ່ນີ້ ເພາະວ່າຢ້ານມັນຖືກຝົນຖືກຫຍັງຫັ້ນນະ. ໂດຍ. ເອີ ໄວ້ນີ້ສອງແຖວກໍໄດ້ຢູ່ດອກ ຈະວິດຝົນຢູ່ໜ້ອຍໜຶ່ງກໍຍັງໄຄໄດ໋ເນາະ. ໂດຍ. ເຈົ້າຕາກຝົນເປະໆໄປເລີຍ ຊ່າງມາເຮັດມັນກໍຢາກຍາກ ຕັດຍາກເລີຍຫັ້ນແຫຼະ. ໂອເຄ. ເອົາຫີນມາໝູນ. ເອີບ ເອີ ຢ້ຽມ. ຄັກບໍ່? ຄັກແລ້ວບາດນີ້ ເອົາມາ ເອົາຂອມຕະປູລົງ ຢຽບຫັ້ນບາດໂຕ ຫວານຈ້ວຍໂລດແຫຼະ. ຕຽມເກັບໄມ້ໄວ້ຢູ່. ໂດຍ. ເອົາໄວ້ເຮັດໄດ້ເນາະ ເອົາຂາດ ນີ້ເອົາ ໄປແບບຊີ້ບໍ່? ເອີ ເອົາໄວ້ ແລະກະວ່າວິດຝົນນີ້ແຫຼະເນາະ. ນ້ອຍຝົນຕົກປຽກພໍແຫ້ງ ໝຸ່ນໝົດ. ບໍ່ເປັນຫຍັງດອກ ມັນມີແນວຖົມຢູ່. ເອີ. ປຶບ. ເອີບ ໄດ້ຢູ່ບໍ່? ພໍແລ້ວ. 50 ແຜ່ນໜ້ອຍເນາະ. ສະຕັອບ. ເອີ ພີ່ນ້ອງເນາະ ຫາໄມ້ຊ່ອຍອັນນັ້ນເພິ່ນກ່ອນ. ສະບາຍດີ ສະບາຍດີ. ໂອ້ ເສື້ອງາມເນາະ ເສື້ອໃຜນີ້? ເສື້ອບ່າວຈັນ ເສື້ອເຄີຍລາຊື້ໃຫ້. ໂອ້ຍ ເນາະ ໂອ້ ເສື້ອງາມເນາະ. ເອົາ ຍໍໄມ້ຍໍຕອກໃສ່ເພິ່ນກ່ອນພີ່ນ້ອງເນາະ. ເຈົ້າຂອງເພິ່ນຄືຊິຫຼໍ່ເນາະ ເສື້ອງາມ. ສະບາຍດີເຈົ້າ. ເອີ ເນາະ. ເອົາ ມາຮຽບຮ້ອຍພີ່ນ້ອງເອີຍເນາະ. 55 ແຜ່ນໜ້ອຍເນາະ. 50 ບໍ່? 50 ບໍ່? ເອົ້າ ຄືວ່າ 55 ບໍ່ແມ່ນບໍ່? ເອີ ເອົາ 50 ກໍ 50 ດຽວຊິໄດ້ສັ່ງອີກຢູ່ດອກ. ໂດຍ. ເພາະວ່າ 50 ເອົາ 50 ນຳມາ ມັນບໍ່ພໍຢູ່ແລ້ວພີ່ນ້ອງ. 50 ແຜ່ນ. ເຈົ້າຈະແບກຜູ້ດຽວໄດ້ນ້ອງສອນ? ໂດຍ. ບໍ່ໄດ້ໄດ໋. ເອົາສາມຄົນບໍ່? ເອົາກາງເດີ ກາງນີ້ເລີຍ. ເອີ ເຢີເຢີ ສະບາຍ. ໄປພຸ້ນ ໄປໜ້າພຸ້ນ. ໂອ້ ມາແລ້ວ ມາແລ້ວ. ເອົາ ຍັບອອກກ່ອນນ້ອງສອນເຈົ້ານະ. ອັບ ມາແລ້ວ. ດີໂລດ. ສ່ວນໃຫ້ອັນວ່າຢູ່ລະຫວ່າງກາງ. ໄດ້ບໍ່ນ້ອງສອນ ມາຫ້ອງອີກບໍ່? ຫ້ອງອີກ ຫ້ອງອີກ ມົງ ມົງ. ເອີ ຢ້ຽມ. ໂອ້ຍ ໄມ້ມາອີກເນາະ. ເອົາ ຍັບ. ເອີ ຢ້ຽມ. ໄດ້ບາດນີ້ ມາວາງໄດ້ບາດ. ໂອ້ ແຂງ ໃສ່ລຸ້ນແຂງເອົາເນາະ. ແຂງເອົາເລີຍ ສະບາຍ. ເປັນທີ່ ທີ່ນ້ອງສອນເພິ່ນມັກນັ້ນແຫຼະເນາະ ທີ່ດຽວກັນກັບ ເອີ ໂອ້ ສອງຄົນນີ້ມັນຍາກຢູ່ເດ້ນ້ອງສອນ ດຶງ ສາມເນາະ ກັດດີກວ່າແກ້ ຖ້າຈະແຍ່ແລ້ວຈະແກ້ໄມ່ທັນ. ບໍ່ເອົາເດ້ເນາະ. ໂອ້ຍ ຍາກສ້າງເພິ່ນລະໄດ໋ຮະ. ເອົາ ໃຫ້ທາງມືອາຊີບເພິ່ນເຮັດດີກວ່າພີ່ນ້ອງເນາະ ແນວມັນຫັກມັນເພນີ້ກະມັນຊິຍາກ. ໂອ້ ງາມເນາະ ສີນີ້ກະເສື້ອເນາະ ພໍນ້ອງສອນລາວວ່າຢາກໄດ້ສີນີ້ແຫຼະ. ຕອນແລກເພິ່ນວ່າຊິເອົາສີຊົມພູເດ້ຫາ ເພິ່ນເຫັນຂ້ອຍໃສ່ສີຟ້າ ໂອ້ ງາມ ເພິ່ນວ່າເອົາສີນີ້ ເພິ່ນວ່າ ນະ. ບໍ່ແຈກບໍ່ເສື້ອ? ຮະ? ໂອ້ຍ ມີແຕ່ໃຫ້ແຈກ ເອົາ ມານ້ອງສອນ ເອົານີ້ ຮັບເອົານີ້ ຊິຊ່ອຍແດ່ເນາະ. ຕ້ອງຫາໄມ້ລອງຂຶ້ນອີກບໍ່? ໄດ້ຢູ່ດອກເນາະ. ວາງສອງແຖວ ດຽວມັນເກີນໃສ່ຕີນນິດໜ້ອຍ. ທາງເພິ່ນປະເມີນມາປະມານ 70 ເນາະ ໄປ ໄປເບິ່ງກ່ອນເນາະ. ອາດຊິໄດ້ສ້າງນ້ຳອ້າຍເພິ່ນອີກຢູ່ບັດນີ້ເນາະ. ເຊືອກນີ້ແຖມບໍ່? ແຖມເຊືອກ ເອົາໄວ້ມັດຕິ ໄປມັດ. ຊິໄດ້ວ່າແຖມ ພໍໄດ້ໃຫ້ນ້ອງສອນໄປມັດລົດຈັກລາວ. ອຶບ. ນ້ອງສອນຍິ້ມເປີຍໆພຸ້ນແຫຼະບາດນີ້ເນາະ. ຊິງາມແຫຼະພີ່ນ້ອງເອີຍເນາະ. ແມ່ນ ຊິເຮັດນີ້ແຫຼະນີ້. ໂອ້ ຊິເຮັດເຮືອນໃຫ້ລາວ ຊິອັນວ່າປ່ຽນຝາກະດາດນີ້ອອກ. ມາລອບໜ້າພຸ້ນແຫຼະ ມື້ນີ້ຊິໄດ້ກັບບ້ານກ່ອນມື້ນີ້ເນາະ. ມາພໍດີໃຫ້ນ້ອງສອນຄິດຮອດ ແລ້ວກໍເມືອປະ. ບ້າໂຕ ງານຍັງບໍ່ທັນແລ້ວ ຈັ່ງໃດກໍໄດ້. ຄ່ອຍເດີ ລຸງສອນເດີ. ໂດຍ. ໃຈເຢັນ ໄມ່ຕ້ອງລີບ. ດຽວ ຖ້າເພິ່ນມາກ່ອນ. ມັນແຮ່ງອັນ ແຮ່ງຢ້ານມັນບໍ່ພໍຢູ່ຊ້ຳ. ດຽວ ຖ້າເພິ່ນມາກ່ອນ. ຢ້ານມັນບໍ່ພໍຢູ່ຊ້ຳ ແຮ່ງຊິຫັກຢູ່ຊ້ຳນີ້ ຫ້ວຍ ແລ້ວກັນແຫຼະ. ຄິດວ່າຢ້ານບໍ່ພໍນ້ອງສອນຢູ່ ວານນີ້ກໍມາພໍແຕ່ພໍ. ໂອ້ ມື້ວານນີ້ບອກເພິ່ນແລ້ວເດ້ວ່າ ຖ້າເດີມື້ອື່ນວ່າ ທາງລຸງຊິມີແນວມາໃຫ້ວ່າ. ເພິ່ນກໍເລີຍນັ່ງຖ້າ. ໄປສວນບໍ່? ເອີ. ເອີ ເພິ່ນ ງານຢູທູບບໍ່ຈັກອະ? ບໍ່ແມ່ນ. ບໍ່ແມ່ນ. ບໍ່ແມ່ນ ທີມງານຢູທູບ. ເອີ ເອົາ ລຸງສອນ ເບິ່ງຊ່ອງຊື່. ເອົາ ເປັນຜູ້ຖືກຊ່ວຍ. ເອົາ ເອົາ ເອີຍ ໄປເລີຍນະ. ເອົາໂລດ. ເປັນຢູທູບຄືກັນບໍ່ລາວ? ໂອ້ຍ ມີຊ່ອງຢູທູບ. ເດີ ເດີ ຢູທູບເບີ. ຈັບຂາກັນເດີ. ເອີ ເນາະ. ໄດ້ ໄດ້ ເຫັນມີບັນຊີ. ອໍ ໜ້າມືດເຂົ້າມາພີ່ນ້ອງເນາະ. ໂດນແດດໆ ແລ້ວກໍເຂົ້າມາຮົ່ມນີ້ກໍຈະ ສາຍຕາປັບບໍ່ທັນເນາະ. 50 ແຜ່ນ ສອງ ສີ່ ຫ້າ 10 10 ຕັບ ຕັບລະຫ້າແຜ່ນເນາະ. ໄກ່ຕ້ອງໄປ ໄກ່ກໍຕ້ອງໄປ. ທຳມະດາເລີຍເນາະ ໜ້າທີ່ການງານແຕ່ລະຄົນກໍບໍ່ຄືກັນພີ່ນ້ອງເນາະ. ເອີ ແມ່ນ. ໜ້າທີ່ການງານເຮົາກໍມາຖ່າຍວຽກຖ່າຍງານໃຫ້ປ້າລຸງເບິ່ງນີ້ກໍ ເດີນທາງຂຶ້ນມານີ້ກໍ 100 ເກືອບ 200 ກິໂລພີ່ນ້ອງເນາະ. ໂດຍ. ເຊໂນບໍ່? ແມ່ນແຫຼະ ເລີຍເຊໂນລົງໄປອີກເດ້ຫະ 12 ຫຼັກພຸ້ນ ຈາກເຊໂນລົງໄປນະ. ພໍດີແລ້ວກໍ 200 ເສດໆ ໜ້ອຍໆ ພີ່ນ້ອງເນາະ. ເອົາ ຮ້ອຍ ພີ່ນ້ອງເນາະ. ເປັນໃດນ້ອງຊາຍ ມັກບໍ່ສີນີ້? ມັກ. ສີແດງແທງ ຫົວໃຈ. ສີແດງແທງຫົວໃຈ. ຢ່າເພີ່ງໄປແກະມັນເດີ ນ້ຳຊິເຂົ້າມັນເນາະ. ເຂົ້າບໍ່ເປັນຫຍັງ. ເຂົ້າບໍ່ເປັນຫຍັງບໍ່? ບໍ່ເປັນຫຍັງ ເຂົາທາສີແລ້ວເນາະ. ຄັນເຂົາ ໂອ້ ທົນນ້ຳທົນແດດນີ້ນະ. ທົນແດດທົນນ້ຳ. ບໍ່ ມັນບໍ່ທົນໄຟເດ້ນ້ອງ ຢ່າເອົາມາລອງເດ້ເນາະ ຈະຢ່າເດ້ເນາະ. ເວົ້າເລື່ອງຫົວມ່ວນຊິເດີເນາະ. ໂດຍ ຂອບມຸກຂອບໃຈຫຼາຍໆ ເຈົ້າເນາະ. ນັບເບິ່ງຢູ່ຫະ ຈັກຕັບ ນັບເປັນຕັບໂລດ. ຫ້າແຜ່ນ 25. ຫ້າແຜ່ນ 25 ເຂົາເອີ້ນຫ້າຕັບ 25. 50 ແຜ່ນ 50 ແຜ່ນ. ຮະ? 50 ແຜ່ນ. 50 ແຜ່ນເນາະ. ໂດຍ. ໂອເຄ ກະເປັນທາງງົບທາງລຸງຈັນເພິ່ນພີ່ນ້ອງເນາະ. ທາງບໍ່ເຜິ້ງຍັງບໍ່ມີຫຍັງມາສົມທົບທາງນ້ອງສອນເພິ່ນເນາະ. ກະມີແຕ່ຊ່ອຍເຫື່ອຊ່ອຍແຮງເອົາແຫຼະພີ່ນ້ອງເນາະ. ເອົາມາໃຫ້ເພິ່ນກ່ອນເນາະ. ເນາະ ເນາະ. ພໍດີທາງຊວນນຳບ່າວບຸນ ໂດຍ ໃຫ້ເພິ່ນສັ່ງເອົາຢູ່ຮ້ານຫວຽດນີ້ກໍໄດ້. ຍັງມີອີກຢູ່ເນາະ. ແມ່ນ ອັນຝາໄມ້ເຊີລານຳບ່າວບຸນເພິ່ນເນາະ. ເພາະວ່າທາງບ່າວຈັນນີ້ມີແຕ່ສ່ຳນີ້ພີ່ນ້ອງເນາະ. 50 ເອົ້າ ເປັນຈັ່ງໃດ ຄົບຢູ່ບໍ່ນ້ອງສອນ? ຄົບ. ຈັກແຜ່ນ? 50. 50 ບໍ່? ຈັກຕັບ? ສັ່ງ 55 ແຜ່ນ ແຕ່ວ່າເພິ່ນເອົາມາຫ້າ ຈັກຕັບ? 10 ຕັບ. ມາຫ້າ ຕັບລະຫ້າ. 10 ຕັບນີ້. ແມ່ນເດ້ ເອົາມາ 50 ກະຍັງຄ້າງນ້ອງສອນໄວ້ຢູ່ຫ້າແຜ່ນເທົ່ານັ້ນແລ້ວ ຊັ້ນ ບໍ່ຈັນວ່າເນາະ. ເອົາໄວ້ສັ່ງລວມເພິ່ນດ້ວຍເນາະ. ເອີ ໄວ້ສັ່ງພ້ອມບ່າວບຸນອີກກ່ອນ. ສັ່ງ 55 ເພິ່ນເອົາມາ 50 ເນາະ. ເອີ ແຜ່ນໜຶ່ງ 180 ບາດ ພີ່ນ້ອງເນາະ. ແຜ່ນໜຶ່ງ 180 ບາດ ກະ 50 ແຜ່ນ. ໂອ້ ພີ່ນ້ອງເນາະ ສີນີ້ກະສີເດີມກັນນັ້ນແຫຼະເນາະ ກັບຕົວນັ້ນເນາະ. ໂດຍ. ສີດຽວກັນ ສີດຽວກັນເນາະ. ຊິຂຶ້ນບ້ານໃຫຍ່ອີກ ຈັກມື້ໃດກະຕິດຕາມເບິ່ງນຳກັນອີກພີ່ນ້ອງເນາະ. ສົງໄສຊິໄດ້ເປັນລອບໜ້າພຸ້ນແຫຼະເນາະ. ລອບນີ້ກະຕຽມເຂົ້າຕຽມຂອງກ່ອນ ພໍດີແຫຼະ ທາງບ່າວບຸນສາລະວັນເພິ່ນ ເອົ້າເນາະ. ໂດຍ. ເອີ ເນາະ. ທາງບ່າວເຜິ້ງກໍຊິຂໍໂຕລ່ຳລາກ່ອນກໍແລ້ວກັນພີ່ນ້ອງເນາະ. ພົບພໍ້ກັນຄລິບໜ້າເນາະ. ຄລິບນີ້ກໍເປັນທາງລຸງຈັນເພິ່ນເນາະ ໂດຍ ມາມອບໄມ້ເຊີລ່າໃຫ້ທາງນ້ອງສອນເນາະ 50 ແຜ່ນ. ຕາມຈິງທາງລຸງເພິ່ນກໍສັ່ງ 55 ພີ່ນ້ອງເນາະ ເພິ່ນໄດ້ມາ 50 ແຜ່ນ ລຸງກໍຕິດໜີ້ທາງນ້ອງສອນຫ້າແຜ່ນ ພີ່ນ້ອງເນາະ. ໂອ້ ຈັກຕິດໜີ້ຫຍັງ ຈັກຕິດໜີ້ຫຍັງເພິ່ນວ່າເນາະ. ເອົ້າ ສຳລັບຄລິບນີ້ກໍລາປ້າລຸງກ່ອນ ນ້ອງສອນເນາະ. ດີໃຈບໍ່ໄດ້ໄມ້ເຊີລ່າແລ້ວ? ດີໃຈ. ຍັງເຫຼືອແຕ່ຄ່າຊ່າງ ພີ່ນ້ອງເນາະ. ຄ່າຊ່າງນີ້ຍັງບໍ່ທັນມີເດີພີ່ນ້ອງເນາະ. ເອົ້າ ຖ້າວ່າຜູ້ໃຫຍ່ທ່ານໃດຢາກສົດຢາກຊ່ວຍທາງນ້ອງສອນຄົນຂະຫຍັນ ກະຕິດຕໍ່ທາງເຮົາມາໄດ້ ກະຍິນດີເປັນສະພານບຸນໃຫ້ພີ່ນ້ອງເນາະ. ເອົາ ອະນຸໂມທະນາບຸນນຳຫຼາຍໆ ພີ່ນ້ອງເນາະ. ສຳລັບຄລິບນີ້ກໍລາປ້າລາລຸງກ່ອນ ນ້ອງສອນເນາະ. ໂດຍ ລາປ້າລາລຸງ ສະບາຍດີປ້າລຸງ. ໂດຍເນາະ ຝາກນ້ອງສອນແດ່. ໂດຍ ເນາະ ນ້ອງສອນຄົນຂະຫຍັນເນາະ. ກໍສະບາຍດີເດີ ຂໍໃຫ້ຢູ່ດີມີແຮງເດີ FC ທຸກຄົນ ແລ້ວກໍປ້າລຸງທຸກຄົນ ສາທຸ ເນາະ. ເອົ້າ ເນາະ ມື້ນີ້ເຮົາກໍຊິເດີນທາງເຂົ້າຕາໜ່າງ ແຕ່ນ້ອງສອນເພິ່ນວ່າເພິ່ນຄືຊິບໍ່ໄດ້ໄປເດ້ລຸງເອີຍເນາະ. ເອົ້າ ກໍບໍ່ເປັນຫຍັງພີ່ນ້ອງເນາະ ເຮົາເຂົ້າໄປສອງຄົນກໍໄດ້ເນາະ. ເອົ້າ ສຳລັບຄລິບນີ້ຂໍຕົວລາລຸງແລ້ວ ໄມ້ອ້າຍມານ້ອງຫຼ້າ ເນາະ. ເອົ້າ ພົບພໍ້ກັນຄລິບໜ້າ ຄລິບນີ້ລາແລ້ວ ສະບາຍດີເຈົ້າ.